ສະບາຍດີທຸກຄົນເນາະ, ມື້ນີ້ເຮົາມາເກັບມັງຄຸດອີກແລ້ວ. ອັນນີ້ເຮົາເກັບມາແຕ່ເຊົ້າພຸ້ນແຫຼະເນາະ, ເຮົາບໍ່ໄດ້ຖ່າຍຄລິບໃຫ້ເບິ່ງ ເພາະວ່າເຮົາກໍຟ້າວເກັບແດ່ຫັ້ນນະ. ມືດຝົນທຸກຄົນເອີຍ, ເຊົ້ານີ້ກໍໄດ້ ອັນຕົ້ນນີ້ກໍເກັບຢູ່ ເກັບແຂ່ງຝົນເລີຍເນາະ. ຝົນກໍຕົກລິນແດ່ນະ, ເກັບແຂ່ງຝົນເລີຍ. ນີ້ ມັນກໍເຫັນແດ່ບໍ່ແນ່ເນາະ, ແຕ່ໃຊ້ຄວາມພະຍາຍາມໃນປືດຫາ, ຖ້າບໍ່ປືດຫາຄືຊິບໍ່ເຫັນ. ເຮົາຕ້ອງໄດ້ເບິ່ງຄັກແນ່. ນີ້ເນາະ ໄດ້ຢູ່ນີ້. ແປງນີ້ສະອ່ອນ ແຕ່ໝາກມັນໃຫຍ່ເນາະ. ໂອ້ ມືດຟ້າມືດຝົນ, ຝົນກໍຕົກແຮງອີ່ຫຼີ. ສະອ່ອນນຳໝາກມັນໃຫຍ່ເນາະ, ໃຫຍ່ຄັກ. ຄ່ອຍເກັບ ເກັບໄປເລື້ອຍໆ, ເກັບໄວ້ບໍ່ໄດ້ ມັນ ງ່າໄມ້ມັນເປະລະ, ງ່າໄມ້ມັນມື່ນ. ບາງຕົ້ນກໍດົກນະ ແຕ່ບາງຕົ້ນກໍບໍ່ດົກ. ມືດຝົນກໍຈົນບໍ່ເຫັນຮຸ່ງເຫັນຫົນເລີຍ. ເຮົາເລີຍພະຍາຍາມປືດຫາ ເກັບນຳດຽວຢູ່ສາມຄົນເນາະ. ເຮົາເກັບໄປເຊົ້ານີ້ໄດ້ແລ້ວສີ່ເຄັ່ງ ແຕ່ມື້ແລງນີ້ບໍ່ຮູ້ວ່າມັນຊິທັນແລ້ວຫຼືບໍ່ ຝົນຕົກແຮງ. ມີແຕ່ໝາກໃຫຍ່ໆ ສະອອນແຕ່ໝາກມັນໃຫຍ່. ມືດຕຶບ. ກ່ອນ. ຄົນລຸຍງານ ງານຄືເງິນ ເງິນຄືງານ. ຝົນຕົກກະແຂງ ນ້ຳແກງກະລອຍ. ຝົນຕົກຈາກໆຢູ່ກະ ແຕ່ເກັບດ້ວຍຄວາມລະມັດລະວັງນະທຸກຄົນ ງາມັນເປະລະ. ສູ້ໆເດີ ຄົນທີ່ກຳລັງສູ້ງານຄືຂ້ອຍເນາະ. ຖ້າບໍ່ເຮັດບໍ່ຫາກໍບໍ່ໄດ້ກິນທຸກຄົນ. ເຮັດກໍຈຳເປັນ. ຢູ່ໃສແລະໜ່ວຍນັ້ນ ຄືບໍ່ເຫັນໜ່ວຍ ເອົາໄມ້ຂຶ້ນມາ ບໍ່ເຫັນບາດນີ້. ຢ່າ ບໍ່ເຫັນແລ້ວກໍບໍ່ເອົາ. ຝົນເລີ່ມເຊົາແລ້ວບັດນີ້ ຝົນເລີ່ມເຊົາແລ້ວ ງ່າໄມ້ເປະແລ້ວ ເຊົາແລ້ວຝົນກໍໄດ້. ເສຍດາຍ ແຕ່ມັນບໍ່ດົກປານໃດເນາະ. ຖ້າມັນສຸກຫຼາຍເກັບຄັກຢູ່ເດ້ທຸກຄົນ. າໂລດ. ຖ້າເຕັມເຂ່ງ ປະມານ 24 ໂລ ສ່ຳນີ້ນີ້ເນາະ 24 ໂລ ຖ້າເຕັມນີ້ໄດ້. ເອົາ ຈະມີໄດ້ງາມື່ນນະ.